ພ້ອມນີ້. ອັນນີ້ໜ້າຈະແມ່ນຝາກໃຫ້ນ້ອງຈຽງອຳເພີກອງຫັ້ນນະເນາະ ກອງອີກ. ວ້າວ ທຸກຄົນ ກອງໃຫຍ່ແທ້. ອຸ້ຍ ຍັງບໍ່ເບິດເດີນີ້. ວ້າ ອັນນີ້ກ້ອນໃຫຍ່ແຮງເນາະ. ໂອ້ ອີຫຍັງທຸກຄົນ. ວ້າວ ມາລຸ້ນກັນກ້ອງນີ້ເນາະ. ເອົາກ້ອງນີ້ກ່ອນຊະທຸກຄົນ ມັນໃຫຍ່ແຮງ. ເບິ່ງທຸກຄົນ ລອງແກະເບິ່ງກ່ອນ ກ້ອງນີ້ຊິມີຫຍັງເດີ. ວ້າວ ທຸກຄົນ ເຫັນແລ້ວ ມີຫຍັງ? ອຸ້ຍ ມີຫຍັງທຸກຄົນ? ອຸ້ຍ ມາລຸ້ນນຳກັນ. ຫາຍໃຈກ່ອນ ຫາຍໃຈບໍ່ທັນແລ້ວທຸກຄົນ. ອີຫຍັງວະ ອີຫຍັງວະ ແວບໆ ທຸກຄົນ. ມາເບິ່ງນຳກັນ ໜຶ່ງ ສອງ ສາມ. ໂອ້ ອີຫຍັງວະ ປາ. ອຸ້ຍ ຍັງມີກ້ອງອີກທຸກຄົນ. ອັນນີ້ກໍຄືເສື້ອປ່າຈັນເດີ. ໂອ້ ຫຼາຍໂຕ ສາມໂຕເດີ. ນີ້ ເສື້ອປ່າຈັນງາມແຮງເນາະ ເໝາະກັບການນຸ່ງຫຼິ້ນປີໃໝ່ເດີ. ນຸ່ງເປັນທີມ ຫຼືວ່າເປັນແກ້ງເນາະທຸກຄົນ. ໃຜທີ່ວ່າຢາກໄດ້ເສື້ອປ່າຈັນກະສັ່ງຊື້ໄດ້ເດີ ເມັ້ນມາກ້ອງວິດີໂອນີ້ເນາະ. ດຽວທີມງານເຮົາຈະທັກຫາເດີ. ນີ້ ໂຄດເທ່ແຫຼະ ປ່າຈັນສຸດຫຼໍ່ທຸກຄົນ. ໃຜຢາກໄດ້ສັ່ງຊື້ໄດ້ເລີຍເດີ ກ້ອງຄອມເມັນນີ້ເນາະ. ໄປກ່ອນທຸກຄົນ ເສື້ອປ່າຈັນ ນີ້ ມີສາມສີເດີ ສີແດງນີ້ ແລ້ວກະສີດຳເນາະທຸກຄົນ. ນີ້ສີດຳ ໃຜຢາກໄດ້ສີໃດກະເມັ້ນມາເນາະ. ວ້າວ ຍັງບໍ່ພໍທຸກຄົນ ມີກ່ອງຂອງຂວັນນ້ອຍຢູ່ໃນນີ້ອີກເນາະ. ເບິ່ງ ເບິ່ງ ຈະມີຫຍັງ? ວ້າວ ອີຫຍັງວະທຸກຄົນ? ເງິນເດືອນຈຽງນ້ອຍ ເຖິງບໍ່ໄດ້ຢູ່ ກະໃຫ້ຄືເກົ່າ. ຄົນ ຈຽງດີໃຈແຮງເນາະ. ຂອບໃຈພໍ່ບອຍ ແລະ ອ້າຍກິສັນຫຼາຍໆເດີ. ເຖິງວ່າຈຽງຈະບໍ່ຢູ່ ພໍ່ບອຍກັບອ້າຍກິສັນກໍຍັງຝາກເງິນເດືອນມາໃຫ້ເນາະທຸກຄົນ. ດີໃຈແຮງເນາະ ບໍ່ຄິດວ່າຕົວເອງຊິ ຂະໜາດຢູ່ບ້ານເນາະທຸກຄົນ ລາວຍັງຝາກໃຫ້ ໃຈດີແຮງ. ໂອ້ ມາເບິ່ງກ່ອງນີ້ກ່ອນທຸກຄົນ. ເຮົາລຸ້ນ ລຸ້ນກ່ອນ ກ່ອງນີ້ບໍ່ຟ້າວເປີດເທື່ອເດີ. ອຸ້ຍ ທຸກຄົນ ເປັນຫຍັງ? ອຸ້ຍ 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 ອີຫຍັງວະ? ທຸກຄົນ ວ່າອີຫຍັງຢູ່ນີ້ນະ? ບໍ່ຟ້າວເທື່ອທຸກຄົນ. ອັນນີ້ແມ່ນສຳຄັນແຮງເດີ ສຳຄັນທີ່ສຸດເລີຍລະ ກ່ອງນີ້ເນາະ. ມາເບິ່ງກ່ອງເງິນເດືອນຈຽງກ່ອນເນາະທຸກຄົນ. ເອົາໄວ້ນີ້ກ່ອນເນາະ ເງິນເດືອນ. ມາເບິ່ງ ມາລຸ້ນກັນວ່າເງິນເດືອນເດືອນນີ້ຈຽງຈະໄດ້ເທົ່າໃດເດີ. ຂະໜາດຢູ່ບ້ານເນາະ ພໍ່ບອຍຍັງໃຈດີແຮງເນາະ ຍັງຝາກເງິນເດືອນມາໃຫ້ນະ. ບໍ່ເຄີຍມີຄົນຝາກແບບນີ້ໃຫ້ຈັກເທື່ອເນາະ. ນີ້ຄັ້ງແລກເນາະ ດີໃຈແຮງ ແລ້ວກະຕື່ນເຕັ້ນແຮງເນາະທຸກຄົນ. ປາ ມາເບິ່ງ ມາເບິ່ງ ເບິ່ງໃກ້ໆ ໜຶ່ງ ສອງ ສາມ. ວ້າວ ທຸກຄົນ ວ້າ ວ້າ ທຸກຄົນ ຫຼາຍແຮງ. ວ້າ 15 ລ້ານເນາະທຸກຄົນ. ຂອບໃຈພໍ່ບອຍຫຼາຍໆເດີ ທີ່ຢູ່ບ້ານກໍຍັງຝາກເງິນເດືອນມາໃຫ້ລູກເນາະ. ຂອບໃຈຫຼາຍໆ ພໍ່ບອຍກັບອ້າຍກິສັນ ຂໍໃຫ້ລ່ຳຂໍໃຫ້ລວຍເດີ. ທຸກຄົນຫາໃຊ້ໄດ້ເນາະ ຂະໜາດຢູ່ບ້ານ ມີໃຜມີແບບນີ້ແດ່ທຸກຄົນ ຂະໜາດກັບບ້ານກໍຍັງຝາກເງິນເດືອນໃຫ້ເນາະ. ໃຈດີແຮງເນາະ ພໍ່ບອຍກັບອ້າຍກິສັນ. ຂະໜາດຈຽງບໍ່ໄດ້ຢູ່ນຳລາວ ລາວກໍຍັງ